ເຊື່ອວ່າໃຜທີ່ເຫັນພາບນີ້ແລ້ວ ຫຼືຄລິບນີ້ແລ້ວ ແມ່ນວ່າຮູ້ສຶກເໝືອນກັນໝົດທຸກຄົນເລີຍ. ບ່າວຄຳພັນເຊື່ອວ່າເຊັ່ນນັ້ນເນາະ. ພາບຂອງໄຊສາລາເດີນຫຼັງຄອມ ຫຼືວ່າເດີນຫຼັງກົງຂຶ້ນໄປໜ້າຖ້ຳ ໄປລໍລູກອອກມາຈາກປາກຖ້ຳຢ່າງມີຄວາມຫວັງເນາະ ພໍ່ແມ່ພີ່ນ້ອງເນາະ. ຫົວອົກຂອງຄົນເປັນພໍ່ເປັນແມ່ເນາະ ຜູ້ເປັນພໍ່ ນັບພາສາອີ່ຫຍັງເນາະ ພໍ່ແມ່ພີ່ນ້ອງເນາະ. ຜູ້ໃດທີ່ມີລູກຈະເຂົ້າໃຈ, ຜູ້ໃດທີ່ເປັນພໍ່ເປັນແມ່ແລ້ວຈະເຂົ້າໃຈວ່າ ຂະໜາດວ່າມົດກັດລູກຊື່ໆ ຍັງຮູ້ສຶກວ່າເຈັບປວດແທນລູກ 10 ເທົ່າ 100 ເທົ່າ 1000 ເທົ່າເລີຍ ພໍ່ແມ່ພີ່ນ້ອງເນາະ. ແຕ່ນີ້ລູກຕິດຢູ່ໃນຖ້ຳ ບໍ່ຮູ້ວ່າລູກຢູ່ຈັ່ງໃດ ກິນຈັ່ງໃດ ຮູ້ສຶກແນວໃດເນາະ, ຈັກຊິໜາວ ຈັກຊິຮ້ອນ ຈັກຊິເປັນຈັ່ງໃດເນາະ. ພໍ່ໄວສາລາຄົນນີ້ເນາະ ຍ່າງຂຶ້ນໄປເທິງພູເຂົາ ເທິງພູຜາປ່າເຂົາ ເພື່ອໄປລໍລູກຢູ່ປາກຖ້ຳ ພໍ່ແມ່ພີ່ນ້ອງເນາະ. ໃຜທີ່ເຫັນແລ້ວ ບ່າວຄຳພັນເຊື່ອວ່າຈຸກອົກໝົດທຸກຄົນເລີຍ ພໍ່ແມ່ພີ່ນ້ອງເນາະ. ພີ່ນ້ອງທັງຝັ່ງໄທຝັ່ງລາວທີ່ເຫັນຄລິບນີ້ເນາະ ບ່າວຄຳພັນບັນລະຍາຍບໍ່ຖືກຄືກັນວ່າຈັກຊິເວົ້າຈັ່ງໃດດີ ນອກຈາກຂໍເປັນກຳລັງໃຈໃຫ້ກັບສອງຄອບຄົວນັ້ນແຫຼະ ພໍ່ແມ່ພີ່ນ້ອງ. ຂໍໃຫ້ປາຕິຫານມີຈິງ ຂໍໃຫ້ສິ່ງສັກສິດຄຸ້ມຄອງເນາະ ພໍ່ແມ່ພີ່ນ້ອງເນາະ. ເຖິງຈັ່ງໃດ ນະປັດຈຸບັນນີ້ ພໍ່ແມ່ພີ່ນ້ອງ ຈົນມາຮອດນະປັດຈຸບັນນີ້ ບ່າວຄຳພັນເຊື່ອວ່າສອງຄອບຄົວນັ້ນ ບໍ່ວ່າຈະເປັນລູກ ເປັນເມຍ ເປັນພໍ່ ເປັນແມ່ ຍັງຄົງລໍຄອຍຢ່າງມີຄວາມຫວັງ ຍັງຄົງລໍຄອຍໃຫ້ປາຕິຫານເກີດຂຶ້ນຈິງອີ່ຫຼີ ພໍ່ແມ່ພີ່ນ້ອງເນາະ. ເຊິ່ງກໍຕິດຕາມຂ່າວກັນ ກໍຕອນນີ້ກໍຢ່າງທີ່ເຮົາເຫັນກະແສຂ່າວທີ່ທາງກູ້ໄພວ່າຈະເດີນທາງມາຊ່ວຍເຫຼືອໃໝ່ຄັ້ງທີສອງເນາະ. ອັນນີ້ກໍລໍຕິດຕາມກັນຕໍ່ໄປເນາະ. ບ່າວຄຳພັນກໍ ຫຼາຍຄົນກໍຖາມເຂົ້າມາ ແຕ່ບ່າວຄຳພັນກໍຍັງບໍ່ທັນຢືນຢັນເນາະ. ອັນນີ້ໃຫ້ເຫັນວ່າເປັນການເຄື່ອນໄຫວ ຫຼືການກັບມາຢ່າງເປັນຮູບປະທຳກ່ອນ ບ່າວຄຳພັນຈັ່ງຈະຢືນຢັນ ຫຼືວ່າບອກຂໍ້ມູນທີ່ແທ້ຈິງໃຫ້ພີ່ໃຫ້ນ້ອງຟັງເນາະ. ເອົາ ຜູ້ໃດມີຂໍ້ມູນເພີ່ມເຕີມແນວໃດ ມີຄວາມຄິດເຫັນແນວໃດທີ່ໄດ້ເຫັນພາບນີ້ ຄລິບນີ້ ກໍມາລະບາຍຄວາມຮູ້ສຶກກັນໄດ້ເນາະ. ຂໍຂອບໃຈ ສະບາຍດີ.